ວິທີການຂີດເສັ້ນ ຂີດລາຍ ແມ່ນໃຫ້ເຂົ້າໄປທີ່ແທັບ Architecture ແລ້ວມາເລືອກທີ່ G ຫຼືເຮົາຈະພິມຕົວຄຳສັ່ງຫຍໍ້ຄືຕົວ GR ຄລິກໄປທີ່ຕົວ G ຕົວນີ້ ຄລິກຊ້າຍແລ້ວລາກອອກຈາກຈຸດນັ້ນມາປະມານນີ້ ແລ້ວຄລິກຊ້າຍ ແລ້ວຄລິກຊ້າຍອີກເທື່ອໜຶ່ງ ຕົວນີ້ ມາຮອດປະມານນີ້ ຄລິກຊ້າຍ ປະມານນີ້. ເຊິ່ງຕົວຫາງຕັ້ງກໍຄືກັນ ຄລິກຊ້າຍແລ້ວລາກລົງມາປະມານນີ້ ກົດ Escape ເນີ ເປັນ Fill ຫຼື ກິນບອດເອົາອອກ ແລ້ວດັບເບິນຄລິກໃສ່ເລກ 4 ຕົວນີ້ ມາປ່ຽນຊື່ເປັນ A. ຈາກນັ້ນໃຫ້ຄລິກໄປທີ່ຄຳສັ່ງ G Line ຄືເກົ່າ ແລ້ວລາກເສັ້ນທີສອງ ມັນຈະຕໍ່ເປັນ AB ລົງມາ ປະມານນີ້. ວິທີການແກ້ໄຂເສັ້ນ G Line ໃຫ້ໄດ້ໄລຍະຫ່າງຕາມໃຈທີ່ເຮົາຕ້ອງການ ຄືສົມມຸດເຮົາແກ້ໄຂ ABCD ຕົວນີ້ ຄືເຮົາຕ້ອງການໃຫ້ B ຫ່າງຈາກໄລຍະຕົວ A ແມ່ນເຮົາຕ້ອງຄລິກໃສ່ເສັ້ນ G Line B ຢູ່ໃນໂປຣແກຣມ Revit ຖ້າເຮົາຈະແກ້ໄຂຕົວໃດ ເສັ້ນໃດ ແມ່ນເຮົາຕ້ອງຄລິກໃສ່ເສັ້ນຕົວນັ້ນ. ຕົວນີ້ 3 ແມັດ ຖ້າເຮົາຢາກໄດ້ເປັນ 4 ແມັດ ມັນກໍເປັນ 4000. ເສັ້ນ Grid Line ຕົວ C ຫ່າງຈາກຕົວ B ເອົາປະມານ 3 ແມັດ 5 ຕົວນີ້ເອົາ 3 ແມັດ ຫຼື 4 ແມັດ. ຕົວ 1 2 3 ຄືກັນ ຖ້າບໍ່ຢາກໄດ້ 5 ແມັດ ຢາກໄດ້ຢູ່ໃນ 4 ແມັດ ເຮົາກໍພິມແຕ່ຕົວເລກເຂົ້າໄປ ພຽງແຕ່ຄລິກໃສ່ເສັ້ນ Grid Line ເສັ້ນທີ່ເຮົາຕ້ອງການຈະຍ້າຍໄປ ແລ້ວມາແປງຕົວເລກ ຄລິກໃສ່ຕົວເລກຕົວນີ້ ເອົາ 3 ແມັດ 5. ຖ້າເຮົາສັງເກດເບິ່ງຕົວນີ້ ເສັ້ນ Grid Line ຕົວນີ້ ມັນກາຍຈາກ Grid ນີ້ມາຫຼາຍເກີນ ເຮົາກໍຄລິກໃສ່ເສັ້ນ Grid Line ຕົວນີ້ ແລ້ວເອົາເມົາສ໌ໄປຄລິກໃສ່ໝຸ່ມຈ້ຳຕົວນີ້ ແລ້ວລາກລົງມາ. ຕົວນີ້ຄືການຄລິກໃສ່ ເອົາເມົາສ໌ໄປຈີ້ໃສ່ແລ້ວລາກລົງມາ. ຕົວນີ້ຄືກັນ ລາກລົງມາ. ຕົວນີ້ຈະເປັນການຂີດເສັ້ນ Grid Line ສ່ວນຕົວ Level ແມ່ນໃຫ້ເຮົາໄປທີ່ Project Browser ມາເບິ່ງທີ່ Elevation ຕົວນີ້ ຈະມີ East North South West ຕົວນີ້ ຄລິກໄປທີ່ East ຕົວນີ້ຈະເປັນ Level Level ຈະເປັນລະດັບຊັ້ນ ຫຼື ຈຳນວນຊັ້ນຂອງອາຄານ ທີ່ເຮົາຈະແຕ້ມຢູ່ໃນໂປຣເຈັກຂອງເຮົາ. ສ່ວນຕົວນີ້ເຮົາດຶງລົງມາ ແລະ ຕົວນີ້ຖ້າມັນຍາວເກີນ ກໍຈັບຕົວນີ້ດຶງອອກມາ ປະມານນີ້. ດຽວນີ້ເຮົາເຂົ້າໄປທີ່ East ມັນຕ້ອງມີສອງລະດັບມາໃຫ້ເຮົາເປັນຕົວອ້າງອີງກ່ອນແລ້ວ. ສະນັ້ນເຮົາຈະໄປສ້າງຕື່ມ ແມ່ນຄລິກໄປທີ່ Level ແລ້ວເອົາເມົາສ໌ມາຈີ້ປະມານ ໃຫ້ມີເສັ້ນຂາດໆ ຊື່ໆກັບຕົວນີ້. ຖ້າເຮົາບໍ່ຊື່ ເວລາທີ່ເຮົາເອົາມາ ມັນຈະກາຍແບບນີ້ ມັນຈະບໍ່ງາມ. ສະນັ້ນເຮົາຕ້ອງມາປະມານນີ້. Grid Line ຕົວທີສາມ ຖ້າເຮົາຂີດລົງລຸ່ມ ມັນຈະລົບລົງມາ ເພາະ Level ທີໜຶ່ງ ມັນຢູ່ໃນລະດັບ 0 ສະແດງວ່າເປັນລະດັບດິນທຳມະຊາດ. ເຮົາດັບເບິນຄລິກໃສ່ຕົວ Level ທີໜຶ່ງ ເຮົາມາຂຽນເປັນພາສາລາວກໍໄດ້ ເຮົາຈະຂຽນວ່າລະດັບດິນ ລະດັບດິນທຳມະຊາດ. ຄລິກໃສ່ໜ້າຈໍສີຂາວຕົວນີ້ ແລ້ວມັນເຕືອນວ່າເຮົາຕ້ອງການທີ່ຈະໄປໂຊຢູ່ໃນແຜ່ນດຽວຂອງເຮົາຕົວນີ້ບໍ່? ເວລານີ້ມາສັງເກດເບິ່ງຕົວນີ້ຈະເປັນ Level 1. ເວລາທີ່ເຮົາຄລິກ Yes ຕົວນີ້ Level ທີໜຶ່ງ ມັນຈະກາຍມາເປັນລະດັບດິນທຳມະຊາດ ເພາະວ່າເຮົາປ່ຽນຊື່ຈາກ Level 1 ມາເປັນລະດັບດິນທຳມະຊາດແລ້ວ. ສ່ວນຕົວ Level ທີສາມ ເຮົາມາຄລິກເຂົ້າໄປ ຕົວນີ້ກໍຈະເປັນຮາກຖານ ຫຼືລະດັບຮາກຖານ. ຄລິກໂອເຄ. ຕົວເລເວວທີສອງ ດັບເບິນຄລິກເຂົ້າໄປ ຣີເນມຊື່ມັນເປັນພື້ນຊັ້ນໜຶ່ງ. ຄລິກເຢສ. ຖ້າເຮົາຢາກສ້າງຕໍ່ໄປ ມີແຕ່ດຶງຕົວນີ້ຂຶ້ນເທິງ ແລ້ວໄປເຂົ້າທີ່ເລເວວ ຈະດຶງຂຶ້ນມາ ເຮົາຈະຕໍ່ເປັນພື້ນຊັ້ນທີສອງ ແລະ ພື້ນຊັ້ນທີສາມ ພື້ນຊັ້ນທີສີ່ ອາດຈະປະມານນີ້. ສົມມຸດພື້ນຊັ້ນທີໜຶ່ງ ເຮົາຍົກພື້ນຂຶ້ນໄປສູງປະມານ 800 ຫຼື 80 ຊັງຕີ ແຕ່ພື້ນຊັ້ນໜຶ່ງຫາຊັ້ນສອງ ເຮົາຈະເອົາສູງ 3 ແມັດ 5 ຊັ້ນສາມຫາຊັ້ນສອງ 3 ແມັດ 5 ຊັ້ນນີ້ 3 ແມັດ 5 ຄືກັນ. ຖ້າອາຄານຂອງເຮົາມີສາມຊັ້ນ ແມ່ນຊັ້ນທີສີ່ ເຮົາຈະກຳນົດເປັນລະດັບຄານຫຼັງຄາ ຫຼືເຮົາຈະຂຽນວ່າຄານຫຼັງຄາ. ກົດເຢສ. ຫຼັງຈາກທີ່ມີຄານຫຼັງຄາແລ້ວ ຢາກສ້າງອີກຕົວໜຶ່ງຄື ຕົວນີ້ເຮົາຕ້ອງປ່ຽນຊື່ເປັນຫຼັງຄາ. ເຮົາຢາກກຳນົດຫຼັງຄາຂອງເຮົາສູງຢູ່ໃນປະມານ 2 ແມັດ 5 ກໍໄດ້ປະມານ 2 ແມັດ 5. ສ່ວນຕົວໜັງສືຕົວນີ້ ຖ້າມັນປິດບັງຕົວນີ້ແລ້ວ ໃຫ້ຄລິກໄປທີ່ເສັ້ນດິນທຳມະຊາດ ແລ້ວຄລິກໃສ່ຕົວລູກສອນເອໂບຕົວນີ້ໃຫ້ມັນລົງລຸ່ມປະມານນີ້. ຕົວໜັງສື ຖ້າເຮົາຢາກປ່ຽນເປັນພິດສະຫຼະໂອທີ ຫຼືໃສ່ເສດຖາໂອທີ ໃຫ້ຕົວໜັງສືມັນງາມ ແລະ ຕົວໜັງສືມັນນ້ອຍກວ່າຕົວນີ້ ແມ່ນໃຫ້ເຮົາເຂົ້າໄປທີ່ເຟມິລີ ຄລິກທີ່ໄມ້ບວກເຟມິລີ ແລ້ວຄລິກທີ່ໄມ້ບວກອາໂນເທດຊິສໂບ ມາເລືອກທີ່ເອັມເລເວວເຮດເຊີເກີຕົວນີ້ ຄລິກໃສ່ຕົວນີ້ເທື່ອໜຶ່ງ ແລ້ວຄລິກຂວາໄປທີ່ອີດິດ ຈະເປັນຕົວນີ້ ຄລິກໃສ່ເອລິເວຊັນຕົວນີ້ ແລ້ວໄປທີ່ອີດິດໄທ ຕົວເທັກຟອນຈະເປັນເອຣຽວ ສະນັ້ນໃຫ້ເຮົາປ່ຽນມາທີ່ພິດສະຫຼະໂອທີ. ເທັກໄຊ ຂະໜາດຂອງຕົວໜັງສື ຖ້າມັນໃຫຍ່ເກີນ ເຮົາກໍເອົາປະມານສອງ. ສ່ວນຕົວແບັກກຣາວຕົວນີ້ຈະເປັນອອບເພ ເຮົາປ່ຽນມາເປັນທຣານສເປເຣັນ. ຫຼັງຈາກໄດ້ ຄລິກໄປທີ່ໂຫຼດອິນທູໂປຣເຈັກ ມັນເລືອກທີ່ໂອເວີໄຣເດີເອັກຊິສຕິງເວີຊັນ ພາຣາມິເຕີ ມັນຈະປ່ຽນຕົວໜັງສືໃຫ້ເຮົາປະມານນີ້. ວິທີການສ້າງກຣິດລາຍ ແລະ ເລເວວຈະມີເທົ່ານີ້.